ສະບາຍດີ. ເຢັນເນາະ ລົມພັດເນາະ. ຜູ້ເລີແມ່ເຈົ້ານະ? ແມ່ຊື່ອັນ ອີນົກ ນະ ອີນົກໃຫຍ່. ຢູ່ພຸ້ນເດີ ບໍ່ມາຕິ? ບໍ່ມາຈ້ະ. 3 ເດືອນລະບໍ່ເຫັນມານະ. ມາແຕ່ທີອິດ ມາຢູ່ບ້ານອັນ ມາກິນເຂົ້າກິນນ້ຳ ກິນໝາກອັນນີ້ ວ່າຈຶ່ງຖ້າຫ້າມື້ວ່າຊິມາ ບໍ່ເຫັນມາຈັກ ບໍ່ເຫັນມາປານນີ້ເທື່ອ. ພາສາເຜົ່າເຮົານີ້ກິນເຂົ້າວ່າແນວໃດ? ພາສາເຮົານີ້ວ່າຕອບແຕັບ. ຮະ? ຕອບແຕັບ. ຕອບແຕັບເນາະ ກິນເຂົ້າເນາະ ຕອບແຕັບ. ກິນນ້ຳເດ? ນ້ຳລະເວີກ. ເວີກ ເວີກມັນກິນນ້ຳເນາະ. ຍ່າງລົງເຮືອນກໍໄດ້ຢູ່ຕິ? ຍ່າງລົງຍ່າງຂຶ້ນກໍໄດ້ເນາະ. ໂອ້ ໂອ້ ນີ້ຫຼັງນີ້ມັນຫຼັງພໍ່ເຖົ້າພໍ່ໂຊນເນາະ ນອນນີ້ເນາະ. ກິນເຂົ້ານະ ຮູ້ບໍ່ກິນເຂົ້າອະ? ກິນແລ້ວ. ກິນແລ້ວເນາະ. ກິນເຂົ້າກັບຫຍັງ? ກັບໄຂ່. ກັບໄຂ່ເນາະ. ເຂົາຢາກໄດ້ຈັກສອງຖົງກໍໝົດເລີຍເນາະ. ແມ່ນແຫຼະ ຢາກໄດ້ຈັກສອງຖົງ ຖົງດຽວກໍຍັງບໍ່ໄດ້ ຖົງດຽວກໍຍັງບໍ່ໄດ້. ບໍ່ໄດ້ເດ້ ເຮັດໄດ້ ຜູ້ນ້ອຍຜູ້ດຽວເທົ່ານີ້ນີ້ ລູກລາວນະຢູ່ເຮືອນຫັ້ນນະ ຢູ່ຫຼວງພະບາງນັ້ນນີ້ ບໍ່ ຢູ່ໄຊຍະນີ້ນີ້ ມັນອີຮອດເດິກແລ້ວມັນອີຢ້ານຢູ່ຜູ້ດຽວ. ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ມື້ນີ້ຢູ່ກັບລາຍການວິຖີລາວບ້ານນາເນາະທຸກຄົນ. ມື້ນີ້ບ່າວບຸນມີຈະພາທຸກຄົນມາຢ້ຽມເບິ່ງສະຖານທີ່ບ່ອນຢູ່ບ່ອນນອນ ວ່າເຜົ່າຕອງເຫຼືອງເນາະທຸກຄົນ. ທີ່ວ່າແຕ່ກີ້ມັນຢູ່ປ່າຢູ່ດົງເນາະ, ດຽວນີ້ເຂົາເອົາມາຢູ່ ກໍຢູ່ປ່າຢູ່ດົງຄືກັນ, ຫາກຢູ່ປ່າດົງທີ່ວ່າມໍ່ບ້ານຄົນຢູ່ເນາະທຸກຄົນ. ແຕ່ບ້ານຄົນຢູ່ມາໄກເຕີບເນາະ. ຈະເປັນແນວໃດ ຕິດຕາມຊົມໄປພ້ອມໆກັນເນາະທຸກຄົນ. ນີ້ກໍເປັນເຮືອນທີ່ວ່າສະຖານທີ່ບ່ອນໃຫ້ເຂົາພັກກິນເຂົ້າກິນນ້ຳເນາະທຸກຄົນ. ແລະຈະໄປເບິ່ງເຮືອນຕົວຈິງມັນຈະເປັນແນວໃດ ຕິດຕາມຊົມໄປພ້ອມໆກັນ. ແຕ່ກີ້ຈະຢູ່ປ່າຢູ່ດົງ ຢູ່ອັນຫ້ວຍຮ່ອງໜອງບຶງເນາະທຸກຄົນ. ແລະດຽວນີ້ຈະມີການພັດທະນາຂຶ້ນເທື່ອລະກ້າວເນາະທຸກຄົນ. ພັດທະນາຂຶ້ນ ເຮັດສ້າງບ້ານສ້າງເຮືອນໄວ້. ບໍ່ມີຄົນຢູ່ເນາະນີ້ເນາະ. ບ່ອນແຂກມາທ່ຽວມາຊົມ ແລ້ວມາພັກຢູ່ນີ້ຕິ ອັນເນີ້ຍ ມາຫຼິ້ນມາອິນຊື່ຕິ. ນີ້ເປັນສະຖານທີ່ເນາະທຸກຄົນ, ສະຖານທີ່ທີ່ວ່າແຂກມາຫຼິ້ນມາທ່ຽວມາຫຍັງມາຊົມມາເບິ່ງ ແລ້ວກໍມາພັກມາເຊົາຢູ່ນີ້ເນາະທຸກຄົນ. ເປັນເດີ່ນກວ້າງເຕີບ. ເຮືອນກໍພັດທະນາຂຶ້ນແລ້ວທຸກຄົນ. ເປັນເຮືອນແບບນີ້ ສະຖານທີ່. ໂອ້ ແມ່ນ ເດີ່ນສະຖານທີ່ກວ້າງໃຫຍ່. ແຕ່ກີ້ເປັນປ່າດົງເລີຍເນາະ ເຂດນີ້ເນາະ. ເປັນດົງຫຍັງອັນນີ້ເຂົາເອີ້ນນະ? ດົງຂອບ. ສະບາຍດີ. ເຢັນເນາະ ລົມພັດເນາະ. ນອນຢູ່ນີ້ຜູ້ດຽວ? ສອງ ສອງຄົນ. ຜູ້ໃດຜູ້ໜຶ່ງ? ອ້າຍເຟືອງ. ນອນຢູ່ໃນເຮືອນນຳກັນນະ? ນອນຢູ່ໃນນຳກັນ. ເຢັນສະບາຍເນາະ. ລ້ຽງໄກ່ໄດ້ເນາະ. ມີນ້ອງໄກ່ ອ້າຍພະນາ. ໄກ່. ນີ້ຜູ້ໃດນອນຫຼັງນີ້ອະ? ອັນລຸງພໍ່ເຖົ້າ. ພໍ່ເຖົ້ານອນຢູ່ໃນຫັ້ນເນີ. ເຖົ້າເນາະ. ຢູ່ນີ້ສອງ ແລ້ວຄົນໜຶ່ງໄປບໍ່ໃສ່ແຮ້ວ ຢູ່ພໍ່ເຖົ້າ. ຜູ້ໜຶ່ງໄປໃສ່ແຮ້ວ. ເລິກ. ຜູ້ໃດແມ່ເຈົ້ານະ? ແມ່ຊື່ອັນ ອີນົກ ນະ ອີນົກໃຫຍ່. ຢູ່ພຸ້ນເນີ ບໍ່ມາຕິ? ບໍ່ມາເຈົ້າ. 3 ເດືອນແລ້ວບໍ່ເຫັນມານະ. ມາແຕ່ທີອິດ ມາຢູ່ບ້ານອັນ ມາກິນເຂົ້າກິນນ້ຳ ກິນໝາກອັນນີ້ ວ່າຕື່ມທ່າຫ້າມື້ວ່າຊິມາ ບໍ່ເຫັນມາຢູ່. ບໍ່ເຫັນມາປານນີ້ເທື່ອບໍ່? ເວົ້າພາສາລາວເປັນບໍ່ແມ່ນະ? ເປັນ. ເປັນຢູ່ເນາະ. ເປັນໝົດ. ພາສາເຜົ່າເຮົານີ້ກິນເຂົ້າວ່າແນວໃດ? ພາສາເຮົານີ້ວ່າຕອບແຕັບ. ຮະ? ຕອບແຕັບ. ຕອບແຕັບເນາະ ກິນເຂົ້າເນາະ ຕອບແຕັບ. ກິນນ້ຳເດ? ນ້ຳລະເວີກ. ເວີກ ເວີກມັນກິນນ້ຳເນາະ. ໂອ້ ກິນເຂົ້າກິນນ້ຳ. ໄປທ່ຽວຊາວເດນະ? ໄປທ່ຽວຊາວ ບໍ່ຮູ້. ບໍ່ຮູ້ເນາະ ທ່ຽວຊາວກໍບໍ່ຮູ້ເນາະ. ໄປຫາກິນນີ້ ສົມມຸດວ່າ ໄປຫາກິນນະ ໄປໂລະ. ໄປໂລະເນາະ. ໄປໂລະແລ້ວມັນໄປຫາກິນເນາະ. ໄປໂລະໄປຫາກິນ. ອາຍຸແນວນີ້ກໍລຶ້ງຢູ່ຕິ? ລຶ້ງແລ້ວ. ລຶ້ງເນາະ. ບໍ່ໄດ້ເມຍເທື່ອຕິ? ເມຍຢູ່ພຸ້ນ. ເມຍຢູ່ປ່າເນາະ. ເມຍຢູ່ອັນ ເມຍຂ້ອຍວ່າບໍ່ມັກເຮົາ ວ່າເຮົາຂີ້ຄ້ານ. ເມຍກໍຢູ່ນຳກັນພຸ້ນບໍ່? ຢູ່ພຸ້ນນະ ຫຼັງສຸດໆພຸ້ນນະ. ຫຼັງສຸດໆພຸ້ນ. ໃກ້ເຮືອນອັນ ເຮືອນອີ່ຫຼີເນາະ ໃກ້ໄປກໍແມ່ນນະ. ລີແທ້ເອົາຜົວແລ້ວເນາະ? ລີເອົາຜົວແລ້ວ ຜົວບໍ່ໄດ້ ບໍ່ໄດ້ລູກເທື່ອເນາະ? ບໍ່ໄດ້ລູກ. ບໍ່ມັກກໍຊອກເອົາຜູ້ໃໝ່. ແມ່ນກໍບໍ່ຊ່າງ. ບໍ່ຊ່າງຊອກ. ບໍ່ຊ່າງລົງ. ກໍດົນໄປກໍຊ່າງລະເນາະ ໃຫ້ມັນຊ່າງງ່າຍເລີຍກໍບໍ່ຊ່າງ ດົນໄປກ່ອນ ດົນໄປ ຈັກ 2-3 ປີ 2-3 ປີກໍລົມຊອກຜູ້ງາມໆ ຊອກຜູ້ງາມ ບໍ່ອຶດ. ກິນເຫຼົ້າກິນໄດ້ບໍ່? ກໍໄດ້. ກິນເຫຼົ້າກໍໄດ້ເນາະ. ໂອ້ ໄດ້ເມຍໄວ ຄັນກິນເຫຼົ້າໄດ້ນະ. ຈັກໜ້ອຍໄປຊຸມກິນເຫຼົ້າຊຸມຜູ້ສາວແລ້ວກໍໂອເຄແຫຼະ. ອັນນີ້ ໂມງ ໂມງມາຊາຍ ບໍ່ມີຊາຍແລ້ວ ຊອກຊາຍໃສ່ໃຫ້ລາວ ຊອກຊາຍໃສ່ໃຫ້ລາວ. ເນຍ ຢູ່ປ່າເຢັນກວ່ານີ້ເອົາເນາະ ຢູ່ປ່າເນາະ. ລະຫາກມືດກໍເນາະ ບໍ່ມີໄຟເນາະ. ມືດ. ດັງໄຟຢູ່ລຸ່ມເນາະ ດັງໄຟ. ຄັກເອົາ. ໄຟກໍໄດ້ໝົດ. ອີ່ຫຼີຄືກັນ ອີ່ຫຼີກໍໄດ້ໝົດ. ຂ້ອຍບໍ່ໄດ້. ເຈົ້າບໍ່ຮຽນເດ້ ບໍ່ໄດ້. ໂອ້ ມື້ໜ້າກໍຮຽນ. ອໍ ກິນເຫຼົ້າເທື່ອສອງຈອກແລ້ວ ຮຽນແລ້ວກໍໄດ້ລະ. ຕົບມືແປະໆ ແລ້ວກໍຮ້ອງເພງ. ຕົບມືແລ້ວກໍຮ້ອງເພງ. ຮ້ອງເພງ. ພໍ່ເຖົ້າກໍເວົ້າພາສາລາວໄດ້ຕິ? ຫາກກະໄດ້ໜ້ອຍໜຶ່ງ. ໄດ້ໜ້ອຍໜຶ່ງເນາະ. ຈະໄປຫາ ນີ້ເຮືອນບ່ອນພໍ່ເຖົ້ານອນເນາະທຸກຄົນ ແຕ່ວ່າພໍ່ເຖົ້າຈະນອນນີ້ຜູ້ດຽວ ຜູ້ດຽວລາວ. ສະບາຍດີພໍ່ເຖົ້າ ສະບາຍດີ. ອະນຸຍາດເຂົ້າມານີ້ໄດ້ບໍ່? ໄດ້ເນາະ. ໂອ້ ຍ່າງລົງເຮືອນກໍໄດ້ຢູ່ຕິ? ຍ່າງລົງຍ່າງຂຶ້ນກໍໄດ້ເນາະ. ໂອ້ ໂອ້ ລຶ້ງບໍ່ມາຢູ່ແນວນີ້ອະ? ຢູ່ໄດ້ຢູ່ເນາະ. ນອນຫັ້ນເນີ ນອນນີ້ເນີ. ໂອ້ ທຸກຄົນ ພໍ່ເຖົ້າລາວນອນຢູ່ນີ້ ນອນຜູ້ດຽວນີ້. ຜູ້ໃດນອນນຳເນີ້ຍ? ມີຜູ້ໃດນອນນີ້? ນອນກູດ ນະ ນອນກູດ. ບໍ່ມາເທື່ອເນາະ. ໂອ້ ໄດ້ຈັກປີລະອາຍຸອະ? ໄດ້ຫຼາຍປີບໍ່? ບໍ່ຈື່ເນາະ. ນີ້ຫຼັງນີ້ມັນຫຼັງພໍ່ເຖົ້າພໍ່ໂຊນເນາະ ນອນນີ້ເນາະ. ເອົານອນນີ້ ແລ້ວກໍມີທັດຢູ່ນີ້ເນາະ ໂທລະທັດເບິ່ງ. ມີຜູ້ນອນນຳລາວຢູ່ນີ້ ນີ້ເຂົາປູນອນນີ້. ຊື່ຫຍັງກໍນອນນີ້ນະ? ຮະ? ຜູ້ໃດນອນນີ້ອະ? ອັນນີ້ກູດ ອີກູດບໍ່ໄດ້ມາ. ໄປປ່າບໍ່ມາເທື່ອເນາະ. ບໍ່ໄດ້ມາ. ອີກູດເນາະ. ອັນນັ່ງຢູ່ນີ້ເນາະ. ກິນເຂົ້ານະ ຮູ້ບໍ່ກິນເຂົ້າອະ? ກິນແລ້ວ. ກິນແລ້ວເນີ. ກິນເຂົ້າກັບຫຍັງ? ກັບໄຂ່. ກັບໄຂ່ເນາະ. ໂອ້ ຄັກເລີຍເນາະ. ເອົາ ຂອບໃຈເດີພໍ່ເຖົ້າເດີ ໄປທ່ຽວ ເລາະທ່ຽວ. ເອົາ ຂອບໃຈຫຼາຍໆ. ຮັລໂຫຼ ໂຕນີ້ຕິຢານະ? ມາພີ້ບະ. ຫື? ຢາອັນຕົ້ມກິນນີ້ ໂຕນີ້ຕິ? ເພິ່ນວ່າອັນດຽວກັນໝົດ. ອັນນີ້ແມ່ນຊ່ອງເປົ່າ ສອງຢາຢູ່ເນາະ. ສອງຢານະ. ເພື່ອມາພີ້ວ່າ ຊື້ນ້ຳມັນລົດໄປເພິ່ນຜູ້ໜຶ່ງ ຍັງຢູ່ບໍ່? ຍັງຢູ່ບໍ່ຢາ? ຫ້າຄົນນີ້ ປ້າພຽງ ໝົດແລ້ວ ແລ້ວເພິ່ນວ່າຍັງ ຫ້າຄົນນັ້ນ ນີ້ລະເພິ່ນໃຫ້ຖົງ. ຢາກໄດ້ຈັກສອງຖົງເນຍໄປ. ບໍ່ໄດ້ມາວ່າ ອີກເທື່ອນະ ເຍືອງໜຶ່ງບໍ່ຄົບເຮືອນ. ບໍ່ມາ ເອົາໄປເອົາມາ ໂຊກຮ້າຍໂຊກດີໄດ້ຈົກ. ບໍ່ ວ່າໄດ້ສົດ ຖ່າຍວິດີໂອຊື່ໆ. ວ່າໄດ້ສົດ. ມີສັນຍານບໍ່ຢູ່ນີ້? ບໍ່ມີຕິ? ມີຢູ່ເນາະ. ມີແທ້ດີຫວາ ອັນຊິຊື້ຢາແລ້ວບໍ່ມີເງິນສົດເນຍ ໄດ້ໂອນໃຫ້ເຂົາ ເອົາຈັກສອງຖົງ. ໂອ້ ມາຫັ້ນກໍໄດ້ເສຍຄ່າຄຳນຽມເພິ່ນນະ ຄ່າມາຄ້າງຫັ້ນເດ້ ລົດຄ້າງກໍເນາະ ຜູ້ລະ 10,000 ເນາະ. ລົດຍາກ ຮູ້ໄດ້ລົດຍາກ. ກໍວ່າ ແມ່ນບໍ່? ເຈົ້າໄດ້ຍ່າງມາຕິ? ຮະ? ມາຫັ້ນບ່ອນ ອັນອຸ້ມບໍ່ ລົດຄ້າງຫຍັງຍາກນະ ໄດ້ເສຍຄຳນຽມບໍ່? ໄດ້ເສຍນະຫວາ. 10,000 ເນາະ. ແມ່ນ ລົດຈັກ 10,000. ແມ່ນໆ. ມີຕົ້ນໄມ້ໃນດຽວນີ້ ຝົນກໍຍັງເບິ່ງ ຫຼັງທົ່ງ ຫຼັງທົ່ງແປງ. ໂອ້ ແມ່ນບໍ່? ຍັງມີຕົ້ນໄມ້ຕົວນີ້ນີ້. ຫາເສືອ. ເຢັນດີເດ້ເນາະເນຍ ນັ່ງໝົດມື້ໝົດມື້ກໍໄດ້ ເຢັນ. ມາຮອດນີ້ມັນບໍ່ຄ່ອຍນະ ມັນຄ່ອຍມາຮອດແລ້ວກໍລົດນຳຫຼັງມາ ສອງສາມຄັນເຂົ້າໄປ. ວ່າ ຂາດກິດຕິຍາ ມັນຂາດດົນເນາະ ເຂົາຢ້ານມັນຂາດຫຼາຍ ເອົາໄປຫຼາຍ ລຽງໄປແລ້ວ. ເຂົາຢາກໄດ້ຈັກສອງຖົງກໍໝົດເລີຍເນາະ. ແມ່ນແຫຼະ. ຢາກໄດ້ຈັກສອງຖົງ ຖົງດຽວກໍຍັງບໍ່ໄດ້. ຖົງດຽວກໍຍັງບໍ່ໄດ້. ບໍ່ໄດ້ເລີຍ ເຮັດຈັ່ງໃດ? ຂອງປ້າກໍໄດ້ແລ້ວ ຂອງແມ່ເຖົ້າກໍໄດ້ແລ້ວ ຂອງປ້າເທືອກກໍໄດ້ແລ້ວ ຍັງເສຍໂຕນີ້ກັບແມ່ດອງເພິ່ນຫັ້ນ ອີກສາໄປຫໍ່. ໂຕນີ້ໂຕດຽວກັນກັບນີ້. ເພິ່ນປົນທັງ ເພິ່ນຍັງຈັກໜຶ່ງ ເພິ່ນກໍໄດ້ປົນ ແລ້ວເພິ່ນກໍວ່າ ພັດທະນາເອົາ ຢ່ານັ້ນ ດຽວນີ້. ກະຕື່ມຈັກໂມງຈະແລ້ວນະ? ຢານະ ຕື່ມຈັກຊົ່ວໂມງຈະໄດ້ນະ? ໄປກັບແຈ່ວ ປະມານ 2 ຊົ່ວໂມງ ປະມານ 2 ຊົ່ວໂມງ ເພາະວ່າມັນຍັງ ໂຕນີ້ບໍ່ໄດ້ຟັກນະ. ໂອ້ ຍັງດົນເນາະ. ແຕ່ຍັງບໍ່ເອົາໄປໃຫ້ເພິ່ນຟັກນຳເດ້. ພໍເຮົາຈະເຮັດເປັນອັນ ເປັນງວດ ເພາະວ່າງວດອັນ ແບບວ່າເຮົາຢາກໃຫ້ມັນ ຢາກໃຫ້ມັນສະເໝີກັນນະ. ຍັງຜູ້ນ້ອຍຢູ່ເຮືອນ ຍັງຜູ້ນ້ອຍຢູ່ເຮືອນຜູ້ໜຶ່ງນະ ຄ່ຳເຮົາໄປບໍ່ຮອດແລ້ວມັນໃຫ້. ຜູ້ນ້ອຍຜູ້ດຽວເທົ່ານີ້ແຫຼະ ລູກລາວນະຢູ່ເຮືອນຫັ້ນນະ. ຢູ່ຫຼວງພະບາງນັ້ນເລີຍ. ບໍ່ ຢູ່ໄຊຍະນີ້ແຫຼະ. ມັນອີຮອດເດິກແລ້ວມັນອີຢ້ານຢູ່ຜູ້ດຽວ. ເຢັນສະບາຍທຸກຄົນ ເປັນດົງນ້ອຍຢູ່ນີ້ ຖືວ່າເຢັນສະບາຍ ເຢັນສະບາຍ. ນີ້ເປັນດົງນ້ອຍຢູ່ນີ້. ເປັນດົງແບບນີ້ທຸກຄົນ.